M209 To Success ຫຼືວ່າທຳງານກັບທ່ຽວເລື່ອງດຽວກັນ. ມື້ນີ້ຂ້າພະເຈົ້າ ທອງໄຊ ປຸຍສາ ເປັນຄົນລາວ ຢູ່ທີ່ມົສໂກເໝືອນເດີມເນາະ. ມື້ນີ້ເປັນຄືນທີສອງ ແລ້ວກະເຊົ້າທີສອງ ມື້ນີ້ຫຼັງຈາກທີ່ຮັບປະທານອາຫານເຊົ້າກັນຮຽບຮ້ອຍແລ້ວ ກະກຽມຕົວຈະເດີນທາງໄປທ່ອງທ່ຽວໃນກຸງມົສໂກເນາະ. ຖືວ່າສະຖານທີ່ທ່ອງທ່ຽວຫຼາກຫຼາຍເຫຼືອເກີນນະ. ມື້ວານນີ້ກະໄປທ່ຽວທີ່ໄດ້ລົງເພຈໃຫ້ທຸກທ່ານໄດ້ຕິດຕາມມາກມາຍ ຖືວ່າສຸດຍອດຂອງສຸດຍອດເນາະ. ຖືວ່າເຮົາບໍ່ເຄີຍເຫັນ ແຕ່ມາເຫັນຄັ້ງແລກ ຖືວ່າອະລັງການເນາະ. ແລະທີ່ນີ້ກໍຄື ດຽວມື້ນີ້ເຮົາກໍຊິລົງຂໍ້ມູນໃຫ້ທຸກທ່ານໄດ້ເຫັນອີກວ່າຄວາມສວຍງາມແບບໃດເນາະ. ສ່ວນໃນເພຈຂອງເຮົານີ້ ວິດີໂອຈະບໍ່ໄດ້ມີການຕັດຕໍ່ໃດໆທັງສິ້ນເນາະ, ກໍຄືຖ່າຍປຶບ ເອົາພາບບັນຍາກາດຈິງ ເຫັນຈິງໆ ເໝືອນກັບທ່ານມາເອງເນາະ. ຄ້າຍໆ ຄືຕິດຕາມໄປ 3 ນາທີ 5 ນາທີໄປເນາະ. ມີຫຍັງກະຝາກກົດໄລກົດແຊໃນເພຈ ເພື່ອເຮົາຈະໃຫ້ຂໍ້ມູນໄປ. ບໍ່ມີແຕ່ທ່ຽວແຕ່ຢູໂຣບນີ້ເນາະ, ມີຫຼາກຫຼາຍປະເທດ ເຮົາລົງໄປເລື້ອຍໆ ເລື້ອຍໆ. ເພື່ອຫຍັງ? ເພື່ອວ່າເປັນບົດບັນທຶກຄວາມຈຳໃນຊີວິດໜຶ່ງຊີວິດເນາະ ທີ່ວ່າເຮົາສາມາດທີ່ຈະໄດ້ໄປທ່ອງທ່ຽວແບບນີ້ ຖືວ່າໃຊ້ຊີວິດໃຫ້ມັນຄຸ້ມ. ສະນັ້ນກໍເລີຍ ຂ້າພະເຈົ້າກໍເລີຍຕ້ອງເຮັດເພຈນີ້ຂຶ້ນມາ ເພື່ອໃຫ້ເພື່ອນໆ ເພຈຕ່າງໆ ເກີດແຮງບັນດານໃຈໃນການເຮັດທຸລະກິດ ຫຼືວ່າຄົນທີ່ເຮັດທຸລະກິດຮ່ວມກັນ ກໍສາມາດຂັບເຄື່ອນທຸລະກິດພ້ອມກັນໄດ້ເນາະ. ມີແຕ່ວ່າຜູ້ໃດສົນໃຈປຶກສາດ້ານໃດກໍຕິດຕໍ່ມາ ດຽວເຮົາຄຸຍກັນ. ດຽວຄລິບຕໍ່ໄປຊິພາໄປເບິ່ງບັນຍາກາດສວຍງາມ. ໂອເຄ ຄລິບນີ້ ບາຍບາຍ.